ເອົາ ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຊ່ອງບ່າວສົມບູນ ກະມາຕິດຕາມວິຖີຊີວິດຂອງບ້ານຊົນເຜົ່າບຣູອີກບ້ານໜຶ່ງ. ບ້ານນີ້ກະເປັນບ້ານນ້ອຍໆນະທ່ານຜູ້ຊົມ, ມີພຽງແຕ່ສາມຫຼັງຄາເຮືອນເທົ່ານັ້ນເດີທ່ານຜູ້ຊົມ. ຫຼັງຄາເຮືອນທີໜຶ່ງແມ່ນຢູ່ຫັ້ນ, ຍາມນີ້ແມ່ນຫຼັງທີສອງ ແລ້ວທາງໜ້າອີກກໍມີອີກ, ນີ້ແມ່ນຫຼັງທີສາມ. ເຂົ້າໄປສຳພາດແມ່ເຖົ້າມັນກ່ອນ. ແມ່ເຖົ້າເພິ່ນກໍຢູ່ຜູ້ດຽວ. ບັນຊວນປິ ມາໜ້າເມື່ອຍປະດົງນີ້. ມາໜ້າກຶ ເອົ້າ ກ່ອນກຶ ກ່ອນເຈົ້າບໍ່ ເຈົ້າແຫຼະ ກ່ອນເຈົ້າ ກ່ອນເຈົ້າຕະເບີນ ຕະເບີນ. ອາຊ່ວຍເດ້ຊະ ອາຊ່ວຍປະຕະນຳ. ຕະສະໄລບໍ່? ຕະສະໄລ ຕະສະໄລຈົນກອບ. ໂອ້ ບໍ່ແລະສະໄລ ໄກເນາະ. ອັນແມ່ເຖົ້າລາວວ່າລາວ ເຖົ້າແຫຼະ ລາວຢູ່ກັບຜົວສອງຄົນນະ. ລາວບໍ່ສະບາຍທ່ານຜູ້ຊົມ ເຈັບຫົວເຂົ່າ. ເປັນຫຍັງຫົວເຂົ່າ? ລົ້ມບໍ່? ເມື່ອຍລົ້ມບໍ່? ລາວວ່າລາວເຈັບຫົວເຂົ່າ ບໍ່ມີລູກ ບໍ່ມີຫຼານ ຢູ່ແຕ່ສອງເຖົ້າ. ແມ່ເຖົ້ານີ້ກະບໍ່ຄ່ອຍຊິແຂງແຮງປານໃດນະທ່ານຜູ້ຊົມ. ລາວກະດຳລົງຊີວິດກັນແບບສອງເຖົ້າ. ອັນປະເພນີເຂດນີ້ນະ ເພາະວ່າສ່ວນຫຼາຍແມ່ເຖົ້ານີ້ລາວມີລູກແມ່ຍິງນະທ່ານຜູ້ຊົມ, ມີລູກຜູ້ຍິງແຫຼະໄປເອົາຜົວຢູ່ບ້ານອື່ນ ແລ້ວກະໄປຢູ່ນຳເຮືອນຜົວເດ້ທ່ານຜູ້ຊົມ. ເຖິງວ່າພໍ່ແມ່ຊິບໍ່ມີໃຜເບິ່ງໃຜແຍງກໍຢ່າ ແຕ່ມັນກໍເປັນຮີດເປັນຄອງເຂົາເຈົ້າ. ເວລາລູກສ້າງຄອບຄົວແລ້ວ ຕ້ອງໄດ້ອອກເຮືອນໄປຢູ່ນຳຜົວ. ຖ້າເປັນຜູ້ຊາຍ ຈະຕ້ອງໄດ້ເອົາເມຍມາເຮືອນ ມາລ້ຽງພໍ່ລ້ຽງແມ່, ແຕ່ຖ້າເປັນຜູ້ຍິງ ຕ້ອງໄປຢູ່ເຮືອນຜົວຢ່າງດຽວ. ຄັນວ່າຢູ່ນຳພໍ່ນຳແມ່ຈະຜິດຮີດຜິດຄອງນະ. ສະອຸ້ຍໂດຍນະ ສະອຸ້ຍບໍ່? ຮະ ໄດ້ບໍ່ຫຼາຍບໍ່? ແຕ່ມັນຮຽບຕະ ຮຽບຕະໂຍງ. ເຖົ້າຈຳແມ່ ໄປລະເບິ່ງກ່ອນກະມັນນັ້ນ. ອາຊ່ວຍນະ ສອດໂດຍບໍ່ ອາຊ່ວຍນະ? ຕະຊູ ຕະຊູ. ຕະຊູບໍ່ແຫຼະ ຕະຊູເພາະກີ້ ຕະຊູສະຫຼາຍ. ຄິດເອົາໄປສອດໂດຍ. ແຍ່ໜຶ້ມສອດໂດຍ ລະເບິ່ງເພິ່ນ ໂດຍນະກລ້າວໂດຍ. ອາລິເມື່ອຍບໍ່ນີ້? ຊິລຳອາລິ ອາລິກໍໄປລຳ. ບ້ານອາລິໃນ ເຂົາ ຂຸດອາລິໝູກໍດີເນາະ. ວ່າເກືອຮຳນີ້ເຫັນບໍ່? ຮຳຕຳເອົາເອງບໍ່? ຮຳອາລຶກນະ ອາລຶກນະ ເຈິງບໍ່ອາລຶກນະ? ເຈິງ ເຈົ້າກ່ອນເຈົ້າເອົາ. ກ່ອນເຈົ້າເຍາະຈຽດ. ເຖົ້າ ເຖົ້າກ່ອນເຈົ້າເຍາະຈຽດ. ວິແລະກ່ອນເຈົ້ານີ້ຊະ ກ່ອນເຈົ້າ. ວິລໄນເຍົາ ວິຊົບສະລູນີ້. ກໍບໍ່ໄກປານໃດເນາະ. ຢູ່ໃກ້ກັນຢູ່ ລູກຫຼານກັນນີ້. ເຈົ້າເອົານະ. ອັນນີ້ບ້ານມີພຽງແຕ່ສາມຫຼັງຄາເຮືອນເດ້ທ່ານຜູ້ຊົມ, ແຕ່ວ່າແມ່ເຖົ້າເພິ່ນກະກ້າຢູ່ ເພາະວ່າຄວາມຊິນເຄີຍຂອງເຂົາເຈົ້າ ເຂົາເຈົ້າເຄີຍຢູ່ມາຫຼາຍປີແລ້ວນະທ່ານຜູ້ຊົມ. ນີ້ສັງເກດເບິ່ງ ເຮືອນຊານຂອງລາວ ລົງໄປທາງລຸ່ມກໍຈະເປັນນ້ຳຫ້ວຍ ຂຶ້ນໄປຫັ້ນກະເປັນພູນະ. ເຮືອນບໍ່ໄດ້ຫຼາຍຫຼັງເດ້ທ່ານຜູ້ຊົມ ສາມຫຼັງຄາເຮືອນເທົ່ານັ້ນເດ້. ນີ້ ໄປເບື້ອງນີ້ກະເປັນປ່າ ເສັ້ນທາງໄປຫວຽດນະ. ໃຊ້ໄຟນີ້ໃຊ້ແບບໃດແມ່ເຖົ້າ? ໄຟໂຊລາເຊວນີ້ບໍ່? ກໍຍັງດີເນາະ ຍັງໄດ້ໃຊ້ໄຟໂຊລາເຊວເນາະ. ຂຸ້ນອາລິ ອາລິນີ້. ອັນນີ້ເຈ້ນີ້ມາແລ້ວ ເຈ້ນີ້ເທົ່າໃດນີ້? ອາລິນີ້ນະ ເຈ້ ເມື່ອຍເຈ້ ໄດ້ບໍ່ 2 ລ້ານຊ່ຳນີ້? ຢາກຂາຍໝູປ່ານະ ໝູກໍດີທ່ານຜູ້ຊົມ ສົບແຫຼມໆ ເພາະວ່າສ່ວນຫຼາຍມັນຈະເຂົ້າຫາກິນຢູ່ປ່າ ເກືອກະແຕ່ສ່ວນໜ້ອຍດອກ ມັນເຂົ້າຫາກິນມັນ. ຂາຍ ດັງກູໄປ. ດັງເວຍໆເດ້ ດັງກະດີ. ຕາເວີນດັງສະອຸຍ. ດັງເວຍໆ. ກູເຖົ້າແຫຼະ. ລະກາວ ລະກາວແຕ່ລະ ລະກາວຢວນບໍ່? ລະກາວຢວນ. ລະກາວຢວນ ລະກາວລຽວ. ກາວແຕ່ດາວເຕ້ຍ. ເບິ່ງເສົາເຮືອນນີ້ ອັນນີ້ມັນເປັນທໍ່ນ້ຳມັນເດ້ທ່ານຜູ້ຊົມ ນີ້ເສົາເຮືອນ ທໍ່ນ້ຳມັນຕັ້ງແຕ່ຄາວສົງຄາມໂລກຄັ້ງທີສອງພຸ້ນແຫຼະ ມັນເປັນທໍ່ແບບເຫຼັກກ້າຂະໜາດໃດ ລາວເອົາມາເຮັດເສົາເຮືອນ ຖືວ່າໝູນໃຊ້ ເພາະວ່າມັນຈະທົນທານຕໍ່ເຂົ້າມ້ຽງ ແລ້ວກໍທົນປວກ ເປັນຫຍັງເດ້ທ່ານຜູ້ຊົມ. ທໍ່ນ້ຳມັນນີ້ ສ່ວນຫຼາຍນີ້ເຂດນີ້ນະ ເຂົາເຈົ້າຈະເອົາທໍ່ນ້ຳມັນເລີຍເຮັດເຮືອນ ຄືເຮືອນແມ່ເຖົ້ານີ້ ລາວກະມີທໍ່ນ້ຳມັນຫຼາຍນີ້ທ່ານຜູ້ຊົມນີ້. ອັນນີ້ແມ່ນທໍ່ນ້ຳມັນທີ່ເຂົາເຈົ້າໃຊ້ລຳລຽງນ້ຳມັນເຂົ້າຖ້ຳ ສະໄໝສົງຄາມໂລກຄັ້ງທີສອງນີ້. ຖືວ່າມັນຍັງຫຼົງເຫຼືອຢູ່ເຂດນີ້. ທໍ່ນີ້ເປັນທໍ່ທີ່ແຂງທົນທານ ບໍ່ເຂົ້າມ້ຽງ. ລາວສະສົມໄວ້ເພື່ອເຮັດເສົາເຮືອນ ຫຼືວ່າເຮັດຕູບເຮັດຫຍັງຢູ່ໄຮ່ຢູ່ສວນນັ້ນແຫຼະ. ທໍ່ລຳລຽງນ້ຳມັນ ເຮືອນແມ່ເຖົ້ານີ້ກະມີຫຼາຍແດ່. ເຮົາຄິດເບິ່ງສະພາບຂອງແມ່ເຖົ້ານີ້ນະ ລາວຢູ່ແບບກັບຜົວສອງຄົນ ເວລາກາງເວັນແບບນີ້ກະຈະເຢັນ ເພາະວ່າເຮືອນອື່ນເຂົາເຈົ້າກະໄປໄຮ່ໄປສວນເບິດ. ແມ່ເຖົ້າລາວກະບໍ່ຄ່ອຍແຂງແຮງນີ້ທ່ານຜູ້ຊົມເອີຍ. ມື້ນີ້ບ່າວສົມບູນກະບໍ່ໄດ້ຫຍັງມາຝາກລາວ ໄດ້ແຕ່ປະເພດອາຫານແຫ້ງ ໄດ້ໝີ່ມາໃຫ້ລາວ ກັບແປ້ງນົວ ພິກນີ້ແຫຼະ. ບ່າວສົມບູນກະເອົາໃຫ້ລາວແລ້ວນະທ່ານຜູ້ຊົມ. ບ່າວສົມບູນກະບໍ່ມີທຶນພໍປານໃດນະ. ອັນນີ້ສີເອົາບໍ່ນີ້ນະ? ນີ້ອາລຶກນີ້ສີເອົາບໍ່? ຕຳມື. ຕຳນຳບໍ່? ໂອ້ຍ ຕຳຕິ. ຕຳເລີຍ. ສະບາຍ. ລາວວ່າຕຳມືເອົາ. ນີ້ຕຳເຂົ້ານີ້ ແລ້ວກະ ແມ່ເຖົ້າມາຕຳມາ. ຂ້າກໍຍັງມີແຮງຕຳຢູ່ເນາະ. ກະເປັນຕາອີ່ຕົນເດ້ທ່ານຜູ້ຊົມເອີຍ. ຄົນເຖົ້າຢູ່ສອງເຖົ້າ ບໍ່ມີລູກບໍ່ມີຫຼານ ຄືບ່າວສົມບູນວ່ານັ້ນແຫຼະ. ອັນນີ້ກະບໍ່ຊ່າງຊິວ່າກັນນະທ່ານຜູ້ຊົມເອີຍ. ອັນນີ້ແມ່ນລາວຮ່ອນເອົາຮຳ ຫຼືວ່າພາສາບາລູ ພາສາບາລູວ່າອາລຶກເນາະ ປີເນາະ. ອາລຶກ ອາລຶກ. ລຶກເຈມະລິ. ອາລຶກ ອາລຶກເຈມະລິ ແປວ່າຮຳເກືອໝູນະ ເປັນພາສາລາວ. ເປັນພາສາຊົນເຜົ່າບາລູວ່າອາລຶກເຈມະລິ ແປວ່າເກືອໝູ ຮຳເກືອໝູແຫຼະ ປະມານນີ້ລະ. ອັນກະດົ້ງນີ້ກໍເຮັດເອງເດ້ນີ້ທ່ານຜູ້ຊົມ. ເວົ້າເມື່ອຍຕະນັ້ນນີ້. ຕະຈັ່ງໃດ? ເຮັດເອງເນາະ. ຄັນຊິເວົ້າແລ້ວກະໝູນໃຊ້ແບບພູມປັນຍານະ ອາໄສທຳມະຊາດ ຢູ່ກັບທຳມະຊາດ. ບາງເທື່ອນີ້ແທບຈະບໍ່ໄດ້ຊື້ຫຍັງພຸ້ນລະ. ຖ້າວ່າຜູ້ທີ່ວ່າມີເຫື່ອແຮງຫັ້ນນະ ເຮັດໄຮ່ເຮັດສວນ ປູກຜັກປູກຫຍ້າ ສິ່ງຂອງໃຊ້ຕ່າງໆ ກໍອາໄສທຳມະຊາດມາສານເອົານີ້ແຫຼະທ່ານຜູ້ຊົມ. ບໍ່ຄ່ອຍຈະໄດ້ຊື້ພໍປານໃດ. ແລ້ວກໍມີໝູສາມໂຕ. ຕຸ້ຍຕະເບິນ. ເບິນຕຸ້ຍ. ຕຸ້ຍໂບນລຳ. ໂບນລຳ. ເຕືອເດ້ ມີບໍ່ເຕືອ? ຕະເບິນ. ເບິນອາລິ ເບິນຕຸ້ຍເນາະ. ກະເບະຕະເບິນ. ເອົາເບິນບໍ່ເອົາ? ຮະ? ເອີ້ນເອົາເບິນບໍ່? ເອົາ. ຄົນເອົາເບິນບໍ່? ຕະເບິນເດ້ກ່ອນ. ແລ້ວມື້ໜ້າແຫຼະເຮົາຊິເອົາມາຝາກເດີ. ມື້ໜ້າແລ້ວເຮົາຊິເອົາເສື້ອມາໃຫ້ນຸ່ງເດີ ທ່ານຜູ້ຊົມຕິດຕາມນຳກັນ. ມື້ໜ້າບ່າວສົມບູນເຂົ້າມາແລ້ວ ບ່າວສົມບູນຈະ ເອົາເຄື່ອງນຸ່ງມາໃຫ້ລາວ ປະເພດໂສ້ງເສື້ອ ແລ້ວກະເຄື່ອງກັນໜາວ ເພາະວ່າມັນຈະເຂົ້າລະດູໜາວແຫຼະ. ແຕ່ມື້ນີ້ນະ ບ່າວສົມບູນບໍ່ໄດ້ກຽມມາ ມື້ໜ້າຈະເອົາມາໃຫ້ລາວເດີທ່ານຜູ້ຊົມ. ຖ້າວ່າ FC ຂອງບ່າວສົມບູນມີເຄື່ອງກັນໜາວ ປະເພດເຄື່ອງມືສອງທີ່ວ່າບໍ່ໄດ້ໃຊ້ແລ້ວ ຖ້າວ່າຢາກໃຫ້ແມ່ເຖົ້ານີ້ກະຕິດຕໍ່ຫາບ່າວສົມບູນຕາມເບີທີ່ບ່າວສົມບູນເອົາລົງໃນໜ້າຈໍນັ້ນແຫຼະທ່ານຜູ້ຊົມ. ຕິດຕໍ່ມາຫາບ່າວສົມບູນ ຈະປະເພດເຄື່ອງນຸ່ງ ເປັນເຄື່ອງມືສອງ ຫຼືວ່າຜ້າຫົ່ມອີ່ຫຍັງກໍໄດ້ນະທ່ານຜູ້ຊົມ ຕາມເຫື່ອແຮງຂອງທ່ານຜູ້ຊົມ. ແຕ່ວ່າບ່າວສົມບູນມາສູ່ໜ້າ ບ່າວສົມບູນຈະເອົາເຄື່ອງປະເພດມືສອງມາໃຫ້ລາວ ເພາະວ່າອີ່ຕົນລາວທ່ານຜູ້ຊົມ ລາວກໍບໍ່ມີໃຜລ້ຽງໃຜເບິ່ງນະ. ບໍ່ ຊື່ຫຍັງແມ່ເຖົ້າຫຍັງ? ຊື່ຫຍັງເຈົ້ານະແມ່ເຖົ້າ? ຮະ? ຊື່ຫຍັງແມ່ເຈົ້ານະ? ຄືດັງກ່ອນເດີ. ບໍ່ ອັນ ບໍ່ຮູ້ເວົ້າ ຈຳບໍ່ໄດ້. ຄືລູກນີ້ສົມບູນ ຊື່ກູສົມບູນ ເມື່ອຍນີ້. ຄື ຄືແນ່ ປີໂດນ. ປີໂດນ. ແມ່ເຖົ້າໂດນ. ເຖົ້າໂດນ. ແມ່ເຖົ້າໂດນ ບ້ານຫຍັງອັນນີ້? ຮູ. ບ້ານຮູ. ແມ່ເຖົ້າໂລນ ບ້ານຮູເດີທ່ານຜູ້ຊົມ. ລາວກໍຢູ່ສອງເຖົ້າ ຄືດັ່ງບ່າວສົມບູນສຳພາດທຳອິດນີ້ແຫຼະ. ເທື່ອໜ້າແຫຼະ. ຍວນເອົາ ຍວນໃຈເຈົ້າ ເອົາ ເອົາໝູ່ລະເລົາ. ກໍຮຽບດົລອູເຈກ່ອນ. ເຮົາກ່ອນຄືບ້ານລຳກະຈິດ. ມາລຳຊະມຽງ ມາລຳໝາກເຊມ. ອີດກະຢາກວິແຫຼະ ອັນກ່ອນນະ. ອັນໄອ້ກະຢາກຍວນ. ຍວນ. ຈິດ. ຈິດ. ຊະມຽງເຈີຈິດເລີຍ ດົງໃນ. ກະຈິດນຳ ຊະມຽງ. ຊະມຽງ. ຊະມຽງກະກະຈິດ ໝາກແຊມກະຈິດ ກະຈິດເນາະ ກະຈິດແນະວະ. ແທ້ຈິງແລ້ວລາວມີຢູ່ລູກຫຼານລາວທ່ານຜູ້ຊົມ ແປວ່າສ້າງຄອບຄົວ ລູກຜູ້ຍິງກະສ້າງຄອບຄົວແລ້ວກະຕາຍທ່ານຜູ້ຊົມ ລູກຜູ້ຊາຍກະສ້າງຄອບຄົວແລ້ວກະຕາຍ ເລີຍບໍ່ມີໃຜລ້ຽງນະ. ສ່ວນ ລາວກໍເລີຍຢູ່ແຕ່ສອງເຖົ້ານີ້ນະທ່ານຜູ້ຊົມ ບໍ່ວ່າກັນເນາະ. ເອົາ ຈັ່ງຊັ້ນແຫຼະ ຄລິບນີ້ບ່າວສົມບູນກະຝາກໄວ້ເທົ່ານີ້ແຫຼະທ່ານຜູ້ຊົມ. ຢ່າລືມກົດໄລກົດແຊ ແລ້ວກະເຂົ້າເບິ່ງເຂົ້າຊົມກະຢ່າລືມເດີທ່ານຜູ້ຊົມເດີ ກົດໄລກົດແຊບ່າວສົມບູນ ເພື່ອໃຫ້ກຳລັງໃຈບ່າວສົມບູນ ເພາະວ່າມື້ໜ້າບ່າວສົມບູນຈະນຳເອົາເຄື່ອງນຸ່ງ ຜ້າຫົ່ມ ຫຼືວ່າປະເພດເຄື່ອງຂອງທີ່ບໍ່ໄດ້ໃຊ້ນັ້ນແຫຼະ ທີ່ມັນຍັງດີໆນະທ່ານຜູ້ຊົມ ຈະນຳມາໃຫ້ແມ່ເຖົ້ານີ້. ຄລິບໜ້າບ່າວສົມບູນຈະເອົາມາຝາກນະທ່ານຜູ້ຊົມ. ສຳລັບຄລິບນີ້ຂໍຂອບໃຈ.